ສານຫວຽດນາມຕັດສິນຈຳຄຸກ 2 ປີ ມິສແກຣນອິນເຕີເນຊັນນອນ 2021 ຄະດີໂຄສະນາສິນຄ້າເກີນຈິງ ຫຼອກລວງຜູ້ບໍລິໂພກ. ສານຫວຽດນາມຕັດສິນຈຳຄຸກ ຫງວຽນ ຕຸກຕຸຍຕຽນ ມິສແກຣນອິນເຕີເນຊັນນອນ 2021 ເປັນເວລາ 2 ປີ ຖານຄວາມຜິດຫຼອກລວງຜູ້ບໍລິໂພກ ຈາກການໂຄສະນາ ແລະ ຈຳໜ່າຍຜະລິດຕະພັນກຳມິຜັກເຄລາ. ນອກຈາກ ຫງວຽນ ຕຸກຕຸຍຕຽນ ຖືກສານຕັດສິນຈຳຄຸກແລ້ວ, ຍັງມີ ຄິນ ທຽນ ຮ່ວມກັບປະທານກຳມະການຂອງ GM Rose Group ເຊິ່ງເປັນຜູ້ພັດທະນາຜະລິດຕະພັນ ແລະ ຟາມກວາງລິນ ກຳມະການບໍລິສັດ ກໍໄດ້ຮັບໂທດຈຳຄຸກ 2 ປີ. ສ່ວນ ເລ ຕວນລິນ CEO ບໍລິສັດ ແລະ ເລ ແທງກົງ ຜູ້ອຳນວຍການບໍລິສັດ ຖືກສານຕັດສິນຈຳຄຸກ 3 ປີ 3 ເດືອນ ໃນຂໍ້ຫາດຽວກັນ. ນອກຈາກສານສັ່ງຈຳຄຸກແລ້ວ, ສານຍັງສັ່ງໃຫ້ຈຳເລີຍທັງຫ້າຄົນຈ່າຍຄ່າປັບໃໝອີກ 50 ລ້ານດົງ ແລະ ຍຶດກຳໄລຜິດກົດໝາຍຫຼາຍກວ່າ 12,000 ລ້ານດົງ ຈາກບໍລິສັດ GM Rose Group ເຂົ້າເປັນຂອງລັດ ແລະ ບໍລິສັດຍັງຕ້ອງໃຊ້ເງິນຄືນໃຫ້ກັບຜູ້ເສຍຫາຍທີ່ຊື້ຜະລິດຕະພັນດັ່ງກ່າວອີກດ້ວຍ. ສານໃຫ້ເຫດຜົນວ່າ ຈຳເລີຍທຸກຄົນຕ່າງຮູ້ດີວ່າ ຄຸນນະພາບຂອງຜະລິດຕະພັນບໍ່ຖືກຕ້ອງກັບທີ່ໂຄສະນາ, ແຕ່ຍັງດຳເນີນການໂຄສະນາສິນຄ້າຢ່າງຕໍ່ເນື່ອງ ແລະ ເມີນເສີຍຕໍ່ຄວາມເປັນຈິງ ທີ່ປະລິມານໄຟເບີໃນກຳມິຜັກເຄລາແຕ່ລະເມັດມີພຽງແຕ່ 0.935% ເຊິ່ງບໍ່ພຽງພໍສຳລັບຜູ້ທີ່ຂາດການບໍລິໂພກຜັກ ແລະ ຍັງບໍ່ສາມາດລະບຸທີ່ມາຂອງສ່ວນປະກອບຢ່າງຊັດເຈນ. ຜົນການທົດສອບຍັງສະແດງໃຫ້ເຫັນວ່າ ຜະລິດຕະພັນດັ່ງກ່າວບໍ່ໄດ້ມີສ່ວນປະສົມຂອງຜັກ 10 ຊະນິດຕາມທີ່ໂຄສະນາ, ແຕ່ຈຳເລີຍຍັງມີການກ່າວອ້າງຕໍ່ສາທາລະນະວ່າ ກຳມີໜຶ່ງເມັດເທົ່າກັບຜັກໜຶ່ງຈານ. ເຊິ່ງການກະທຳດັ່ງກ່າວສົ່ງຜົນໃຫ້ມີຜູ້ຄົນຫຼາຍກວ່າ 56,000 ຄົນຫຼົງເຊື່ອ ແລະ ຊື້ຜະລິດຕະພັນດັ່ງກ່າວ, ຄິດໄລ່ເປັນມູນຄ່າ 10 ຕື້ກວ່າດົງ.